ພີ່ນ້ອງເອີຍ ຈົນເຕັມລະ. ຜູ້ໃດມາເສື້ອດຳ? ຮະ? ຜູ້ໃດເສື້ອດຳ? ໃຜເສື້ອດຳ? ຜູ້ນັ້ນແຫຼະ ຜູ້ເຕ້ຍນະ. ເຕ້ຍໆ ໃຜ? ບໍ່ແມ່ນບ່າວນິວບໍ່? ຮະ? ນ້ອງນິວ ລຸງໜວດບໍ່? ອ້າວ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າພີ່ນ້ອງເນາະ. ມາອັບເດດເບິ່ງເຮືອນຊານຂອງນ້ອງແຕງຈິງເພິ່ນກ່ອນພີ່ນ້ອງເອີຍ. ຫຼັງຈາກທີ່ທາງລຸງເຮີມເພິ່ນໄດ້ຊື້ເຫຼັກຊື້ດາມາໃຫ້ເນາະ ວ່າມື້ໃດຊິລົງມືເນາະ ພີ່ນ້ອງເອີຍ. ໄປໃສ? ສະບາຍດີເດີ. ໄປໃສນະ? ຫາຢາສີຟັນ. ຢາສີຟັນ? ຕາມຫາຢາສີຟັນບໍ່? ຮະ? ໂອ້ ຢາສີຟັນຫາຍພີ່ນ້ອງເອີຍ. ເຫັນແລ້ວບໍ່? ນັ້ນເດ້ ຫາເຫັນແລ້ວ. ເຫັນແລ້ວເນາະ. ມາແຕ່ອາບນ້ຳ. ພໍບໍ່ດິນຈີ່ນີ້? ບໍ່ພໍດອກເນາະ. ໄປ ຍ່າງໄປ. ໂອ້ ນີ້ບໍ່ເຫຼັກທາງລຸງເຮີມເພິ່ນສັ່ງມານະ? ບໍ່ ແຕງຈິງ ນີ້ບໍ່? ເບິ່ງພີ່ນ້ອງເອີຍ ເບິ່ງກັນ. ໂອ້ ໃສ່ເຫຼັກເລີຍເນາະ ໂຄງເຫຼັກເລີຍພີ່ນ້ອງເອີຍ. ໂອ້ ມີແຕ່ໄກ່ຕີນີ້ເນາະ. ໄກ່ບໍ່ເກັ່ງ ໄກ່ບໍ່ເກັ່ງ. ໄກ່ຊື້ມາຂາຍເຂົາ ມາຂາຍປາມ້ຽນ. ສະບາຍດີເດີ. ໂດຍ ໂອ້ ນີ້ກໍແມ່ນບໍ່ນີ້? ນີ້ໄກ່ເກົ່າອັນນີ້ ໄກ່ເກົ່າ ໃໝ່ຂະ ຍັງຄ້າງສີ່ໂຕ. ຊື້ມາຂາຍເດ້. ນີ້ບໍ່ໄກ່ແມ່ນະ? ໄກ່ແມ່ຍັງບໍ່ໄດ້ ຍັງບໍ່ໄດ້. ຍັງຖາມເຂົາ ເຂົາຢາກໄດ້ຄັກໆ ແລ້ວຕົວະ ເພາະວ່າຢ່າຕົວະໄດ້ ຊື້ໃຫ້ເຂົາແລ້ວ ເຂົາວ່າ. ມັນຈະວ່າເອົາໄກ່ບໍ່ດີໃຫ້ ຍັງຍາກ ງົວຄັກໆ ນະ ຕາຍແລ້ວ ເຂົາວ່າ. ໂດຍ ເອົາມາໃຫ້ ຢາກໄດ້ຢູ່ ຢາກໄດ້ອັນ ເມືອປະສົມກັບໄກ່ເຮົາຢູ່ເຮືອນນະ. ຢາກໄດ້ເຊີງດອກ. ແມ່ນ ຖ້າແມ່ນເຊີງສະບາ ເອົາມາ ຄືບໍ່ຄັກແລ້ວ ຂາຍຖິ້ມ. ເຂົາວ່າໃຊ້ໄດ້ ເຂົາວ່າ ແຕ່ວ່າ ໂດຍ ຕາມບໍ່ງາມຈ້າ. ໄດ້ຄັກແລ້ວກໍເລີຍຈະຊ້ຳເນາະ. ໂດຍ ເອົາມາຊ້ຳບໍ່ຄັກເລີຍ. ຕົວນີ້ຊ້ຳບໍ່ໄດ້ ຕາຍໝົດ. ບໍ່? ລ້ຽງໄກ່ບໍ່ໄດ້. ຄັນຂັງແນວນີ້ໄດ້. ຄັນໄປປ່ອຍແລ້ວເຫງົາໂລດ. ເຫງົາບໍ່? ໄກ່ນ້ອຍໄກ່ຫຍັງຊື້ມາປ່ອຍຕາຍເບິດ. ເພິ່ນລ້ຽງໄປຕີຢູ່ໃນໝ່ອງໄອ້ນີ້ບໍ່? ບໍ່ ນີ້ຂາຍ ເຂົາເຮັດໄກ່ປ້ຳຂາຍ. ໂອ້ ຂາຍເຮັດໄກ່ນວມຊື່ໆ. ແມ່ນ. ໂອ້ຍ ຕີເອົາເງິນມາເດີ ຕີຢູ່. ມີແຕ່ໄປຊື້ຢູ່ສະຫວັນນະ ມາຂາຍຢູ່ພີ້. ຊື້ໂຕເທົ່າໃດໄປຊື້? 200,000 180,000. 200,000 180,000. ຂາຍ 300,000. ໂດຍ 250,000 ກໍຂາຍ. ຕົກ ເດັກນ້ອຍມາຊື້ ເພິ່ນກໍຂາຍ ຊື້ 180,000 ຂາຍເຂົາ 200,000 ກໍຂາຍວ່າ. ໂດຍ ຄົນໃນບ້ານນີ້ຕິ ສາມສີ່ໂຕຫັ້ນ. ແມ່ນບໍ່ ບໍ່ຂັງໄວ້ນີ້ນະ? ແມ່ນໆ ສີ່ໂຕມາດຽວ. ຂາຍບໍ່ຂາຍປານ. ມື້ໃດຊິຍົກຊິຍໍເຮືອນນີ້? ຍັງບໍ່ຮູ້ ຍັງບໍ່ຮູ້ຢູ່. ຊ່າງຍັງຄາວຽກຢູ່ ຊ່າງຍັງຄາວຽກຢູ່. ເຫຼັກອີ່ຫຍັງຄົບເບິດແລ້ວບໍ່? ຢາກຄົບແລ້ວວ່າ. ແຕ່ວ່າເພິ່ນວ່າບໍ່ຄົບ ຕ້ອງຊື້ໃໝ່ ຊື້ໄວ້ຢ້ານມັນເຫຼືອ. ເຫຼືອໄວ້ເຮັດຫຍັງໝ້ຽງຊື່. ແຜ່ນລູກຊິງນີ້ ຄືບາງອັນກໍໃຊ້ບໍ່ໄດ້ແລ້ວນີ້ເນາະ. ເຂົ້າສະໜິມໝົດລະ. ໄວ້ທາສີ ມຸງຫ້ອງນ້ຳ ເຮືອນຄົວ ເຮັດເຮືອນຄົວ ຫຼືວ່າ ແຕ່ວ່າໂຕໃດໃຊ້ໄດ້ກໍຊິເກາະອອກທາງນັ້ນ ຊິມຸງທາງນັ້ນນະ ທາສີ ມັນເປືອງເງິນນຳຫຼາຍແລ້ວ. ບໍ່ ໄອ້ດິນຈີ່ນີ້ກໍບໍ່ພໍດອກນີ້ເນາະ. ຈັ່ງວ່າ ກໍບໍ່ພໍກໍຍັງໜ້ອຍໜຶ່ງຢູ່ແລ້ວ. ເຂົາໄລ່ຫັ້ນ 3000 ແຕ່ຊື້ 2000 ກໍມາຄິດເບິ່ງກ່ອນຊິວ່າ ຢ້ານມັນເຫຼືອເດ້. ວ່າປ່ອງຢ້ຽມເດ້ເນາະ. ໂດຍ ຊິເອົາຊ່າງຢູ່ບ້ານໃດນະ? ເພິ່ນເອົາແລ້ວເດ້ ຄືວ່າເພິ່ນ ຊ່າງຍັງຄາວຽກ ເພິ່ນຕົກລົງກັບຊ່າງແລ້ວເດ້. ອໍ ຊ່າງມັນດົງວ່າ. ອໍ ໜ້າຈະເປັນທາງອ້າຍ ອ້າຍຫຍັງລະ ລືມຊື່ເພິ່ນລະພີ່ນ້ອງ. ເພິ່ນວ່າເອົາແລ້ວ ທາງທີມງານ ຕົກລົງແລ້ວ ເພິ່ນເອົາຊ່າງມາເບິ່ງແລ້ວເດ້. ໂອ້ ຕົກລົງແລ້ວ ໂດຍ ໂດຍ ຄ່າເທົ່າໃດກໍຕົກລົງແລ້ວ. ແຕ່ວ່າຊ່າງຍັງໄປເຮັດວຽກຢູ່ບ້ານດົງໃນວ່າ. ໂດຍ ຍັງບໍ່ມາເຮັດ. ເພື່ອຊິແລ້ວກໍແມ່ນງ່າຍເດ້ນີ້ເນາະ. ໂອ້ ຄັນເພິ່ນບໍ່ຊ່ວຍ ໂອ້ຍ ຊາດນີ້ເຫັນແຕ່ເສົາຕັ້ງ. ອີ່ຫຼີເດ້ ໝົດປັນຍາ. ສູ້ ເຮົາສູ້ຊົນຢູ່. ແມ່ນ ມັນຫາກໄດ້ຫັ້ນແຫຼະ. ຊົນສູ້ຢູ່. ສູ້ຍາມນັ້ນນີ້ ມັນຊື້ມາ 10 ໂຕ 12 ໂຕໜຶ່ງ. ໂຕໜຶ່ງກຳໄລ 50 ກໍໄດ້ 600,000 ກໍໄດ້. ຄ່າລົດໝົດ ຄ່າລົດລົງໄປເອົາ ເຮົາເອົາມານີ້ກໍຕ້ອງເສຍຄ່າໄກ່ນຳອີກເດ້ນີ້ເນາະ. ເສຍຍ່າງໜຶ່ງ 50 ຍ່າງໜຶ່ງ 50 ຍ່າງ 50 ກໍດີແລ້ວ ເຂົາເອົາຍ່າງ 50 ມັນວຽນ ມັນເສຍເປັນໂຕ ໂຕ 20,000 ມາໄລ່. ເຈົ້າໃສ່ຍ່າງໜຶ່ງຈັກໂຕບັດນີ້? ເກືອບ 20. ໄຄຢູ່ຊະ. ເກືອບ 20. ເຈົ້າຊະເອົານີ້ບໍ່ ຖືລົງໄປ ລົງໄປນະ? ແມ່ນ. ຖືລົງໄປນີ້ ບາງແລ້ວຖືລົງໄປແລ້ວບໍ່ມີໄກ່. ບໍ່ມີໄກ່ແລ້ວເຂົາຂໍຊື້ແລ້ວຂາຍເຂົາ. ໂດຍ ອັນເທົ່າໃດນີ້? ອັນໜຶ່ງ 300,000 280,000 ກໍນາວກັນຊື້ຢູ່ວຽດ. ໄປຂາຍເຂົາ 320,000. ໂດຍ ອອກມາກໍມາເປົ່າໆລ້າໆ ຂາຍເຂົາແລ້ວຊື້ໃໝ່ ບັດນີ້ໄປຕົວໃໝ່ອີກ. ໄດ້ກຳໄລອີກ 40. ໂດຍ ແລ້ວໄດ້ຕົວໃໝ່ອີກຕະຫຼອດ. ໂດຍ ໄດ້ຕົວໃໝ່ອີກເນາະ. ແມ່ນ ໃຊ້ສອງສາມເດືອນເຂົາຂໍຊື້ກໍຂາຍໂລດໄດ໋. ໂດຍ ຂາຍແລ້ວກໍຊື້ໃໝ່ໂລດ ໄປໄດ້ໃໝ່ຕະຫຼອດຫຍັງວ່າ. ໂດຍ ກຳໄລອີກ 40. ເຮົາບໍ່ໄດ້ປົກ ເຮົາປົກຂີ້ ປົກຂີ້. ໂອ້ຍ ເພິ່ນຊິເຮັດ ບໍ່ເຫິງຕິ. ຝົນຕົກແລ້ວ ຈັກໜ້ອຍຝົນຕົກ ຢ້ານຝົນຕົກແລ້ວ. ມື້ໃດຊະເພິ່ນຊິມາ? ບໍ່ຮູ້ ແຕ່ວ່າເພິ່ນວ່າແລ້ວວຽກທາງໃນບ້ານດົງໃນ ເຮັດເຮືອນຢູ່ບ້ານດົງໃນ. ໂອ້ ຍັງຂາຍເຮືອນໃຫ້ເຂົາຢູ່. ອັນນີ້ເຮົາປົກກ່ອນ ນັ້ນມັນ ນີ້ມືດ ມືດຄືຢູ່ໄດ໋ມື້ນີ້ເນາະ. ວຽກ ຄຶ້ມຟ້າຄຶ້ມຝົນຢູ່ໄດ໋ພີ່ນ້ອງເອີຍ. ເຫຼັ້ນຂາມັນ ເກັບຊື່ໆ ຂຶ້ນນັ້ນລະ ໃຫ້ແຕ່ງຈິງຂຶ້ນເນາະ. ລົມຢ້ານ ໝາຍມັນຂຶ້ນ. ເຈັບເປັນມາ ບໍ່ເງິນມາໃຊ້. ໂດຍ ເບິ່ງ ຕົກກົກໄມ້ເທື່ອໜຶ່ງ ມັນຕັ້ງຫຼາຍລ້ານແລ້ວ. ຂະໜາດຫົວແຕກໜ້ອຍດຽວຍັງມັນເປັນລ້ານເນາະ. ແຂນຫັກນີ້ ໂອ້ ຍັງລົ້ມຂາຫັກ ເປັນໄຂ້ໄອແອກໄປ ກໍຍັງເບິດສີ່ຫ້າແສນນະ. ໂອ້ຍ ແນ່ນອນ. ອັນນັ້ນ ໂອ້ຍ ຄືເຂົາໄຂ້ເອງດີເອງ. ເພື່ອນບໍ່ໄດ້ສະບາຍ ໄຂ້ມັນ ເຮົາອາດຊິໄຂ້ແດ່ ປວດເບິດກະໂຕນີ້. ໄຂ້ບໍ່ຊື້ຮອດຢາ ຈົນຊັອກ. ໄຂ້ບໍ່ສັກຢາບໍ່? ບໍ່ກິນຢາບໍ່? ຢາບໍ່ໃຫ້ກິນ ລູກໝໍນະ. ໂອ້ຍເນາະ ສອງຄົນຈົນຊັອກ. ຈົນສະຫຼົບ. ລູກເຂົາບໍ່ໄດ້ນອນ ຜູ້ຍິງນະ. ອ້າຍລາວນີ້ ສະຫຼົບເລີຍ. ສະຫຼົບ ເອົາໄປໂຮງໝໍກໍຍັງບໍ່ຟື້ນຢູ່. ບັດນີ້ໂຮງໝໍສັກແລ້ວປຶ້ມ ເກືອບເສຍໃຈແລ້ວວ່າ. ແລ້ວບັກໜຶ່ງຫັ້ນວ່າທາງລູກເຂົາເປັນຜູ້ຊາຍແລ້ວ ໂດຍ ທາງຫຼັງອອກ. ເປັນຢ້ານ. ເອົ້າ ເຮົາ ເມື່ອຄືນນີ້ໜາວສັ່ນ ອັນນັ້ນນະ ເຈົ້າກິນນີ້ລະວ່າ ເມືອບໍ່ສະຫວັນມື້ອື່ນ ເກືອບເປັນໄຂ້. ໜາວນະ ເປັນວິນຫົວຢູ່. ໂອ້ ພັກບໍ່ໄດ້ແລ້ວ ພັກບໍ່ໄດ້ເນາະ. ຂ້ານ້ຳໄກ່ສາມສີ່ໂຕແລ້ວ ກິນໄປນຳ. ມື້ໜຶ່ງລະປະຢັດສຸດກະແສນໜຶ່ງແລ້ວ. ໂດຍ ແທ້ ເຈົ້າຕ້ອງລົງໄປເອົາທຸກມື້ບໍ່ໄກ່? ບໍ່ ຂາຍໝົດລະເມືອເອົາ. ລົງເທື່ອເຫຼືອສາມສີ່ໂຕນີ້ກໍເມືອ. ແຕ່ເຮົາບໍ່ໄດ້ເອົາເບີເພິ່ນໄວ້ບໍ່ ວ່າມີໄກ່ບໍ່ແນວນັ້ນ? ເອົາໄດ້ເບີຢູ່ຕະຫຼາດ ມີແຕ່ໄປຫາເລາະຊື້ຕາມ ມີແຕ່ໄປຫາເລາະຊື້ເລີຍ. ຊື້ຕະຫຼາດມານະ ມາຂັງເຫິງບໍ່ໄດ້ ຕາຍເບິດ. ຊື້ຕະຫຼາດຫຼາຍຢູ່ ມັນໄກ່ເຫງົາຫຼາຍ. ໂດຍ ເອົາມາຂັງເມຍລະຕາຍໂລດ. ໄກ່ເຫງົາ ເຊົາມາເຮົາຊື້ຕອນເຂົາແພງ. ໂດຍ ແພງອີກ ຊື້ຕະຫຼາດ. ແມ່ນ ເຮົາຊື້ຕໍ່ເພິ່ນເດ້ ຕໍ່ແມ່ຄ້າ. ອັນນີ້ເລາະຊື້ຕາມເຮືອນຄົນ. ເລາະ ມີເລາະຂ້າງເດ້ຄັນນີ້. ຢູ່ໄປມື້ໜຶ່ງກໍສອງສາມມື້ລະຢູ່. ໂອ້ ຢູ່ສອງສາມມື້ຍັງຂຶ້ນມາບໍ່? ໂດຍ. ກາງຄືນນະນອນຢູ່ພຸ້ນ. ເຊົ່າຫ້ອງນອນຢູ່ບໍ່? ບໍ່ ເຮືອນພີ່ນ້ອງ. ເຮືອນພີ່ນ້ອງ. ມູນພໍ່ມູນແມ່ກໍຄື. ເອົ້າ ເຈົ້າເປັນຄົນຫວຽດບໍ່ແມ່ນບໍ່? ແມ່ນ. ແຕ່ ເກີດກໍເກີດຢູ່ເມືອງລາວ. ໂອ້ ເກີດຢູ່ເມືອງລາວ. ເກີດຢູ່ເມືອງລາວເລີຍ ເກີດຢູ່ສະຫວັນເລີຍ. ແລ້ວມາໄດ້ເມຍຢູ່ພີ້. ໄດ້ເມຍເມືອງພີນກ່ອນ. ໄດ້ເມຍຢູ່ເມືອງພີນກ່ອນ. ມາແລ້ວຕາຍຢູ່ນີ້. ສອງແມ່ລູກລົດຢຽບ. ໂດຍ ລົດຢຽບ. ຕາຍ. ກໍເລີຍຈະໄດ້ມາເອົາກັບແມ່ນ້ອງແຕງຈິງເພິ່ນ. ແມ່ນ ວູບວາບຢູ່ເດ້. ໂອ້ຍ ນີ້ກໍວ່າຊິບໍ່ໄດ້ມາແລ້ວໄກ່ນະ 12 ໂຕນະ ຂະໜາດ 12 ໂຕຍັງຂາຍໄດ້ແຕ່ແປດ ຍັງເຫຼືອສີ່ນີ້. ໂອ້ ເຈົ້າເອົາໄປຂາຍແລ້ວບໍ່? ຂາຍແລ້ວ ຂາຍຈຸດກ່ອນ. ອໍ ແລ້ວມັນ ມາມື້ວັນເສົາເດ້. ມັນຂາຍບໍ່ເບິດແລ້ວກັບມາ. ຂາຍບໍ່ເຫຼືອ ຄັງມ້ຽນນີ້ວ່າມັນໄຟໄໝ້. ເຫຼືອຕົວນັ້ນນະ. ຕົວນັ້ນນະ ໃຫຍ່ຢູ່ດີເນາະ. ໂຕເທົ່າໃດນະ? ໂຕ 200,000 ເນາະ. ເອົາ ບັກໃຫຍ່ເນາະ. 300,000 ຄັງເດັກນ້ອຍ. ສະແດງວ່າໄກ່ມັນອອກແລ້ວນະນີ້ເນາະ. ບໍ່ທັນອອກນະ ໄກ່ເຂົາແບບວ່າໄກ່ເຂົາຫຼາຍແລ້ວກໍເຊີງແລ້ວ ເຂົາປັບເບິ່ງ. ເຈົ້າປ້ຳເບິ່ງຢູ່ບໍ່? ເຂົາຊອບບໍ່ຜ່ານແລ້ວເຂົາຂາຍອອກ. ແບບໄກ່ບໍ່ຜ່ານ ຂາຍອອກ. ເອົາຊື້ມາຂາຍເຮັດ ໂດຍ ເຮັດຮວມນະ. ຂາຍເຮັດໄກ່ຕົ້ມໝົດແລ້ວ. ໂດຍ. ຍ້ອນຢາກຂາຍໄກ່ນວມຢູ່ນີ້ຊ້າແດ່. ຂາຍ ເອົາໄປເຮັດໄກ່ນວມຄັກຢູ່ດອກ. ແມ່ນ ມັນໄປຂາຍໄກ່ຕົ້ມແລ້ວລູກ. ຂາຍໄກ່ນວມຂາຍ. ໂດຍ. ອໍ ໜ້າໄປຖືກຫຍັງນີ້? ລົ້ມນັ້ນຜຸຍ ລົ້ມ. ໂອ້ ນີ້ບັກນີ້ໄຂ້ຕະຫຼອດ. ທີ່ຢູ່ລໍມັນໂລນ ທຸຍໜ້າ ທຸຍ ທຸຍເດີນໄປ ຢູ່ລົດຢາງເດ້. ເອົາມາກິນ ລົດຢາງນ້ອຍໆ ມັນທຸຍ ຖືກຫີນເນາະ. ໄຄແນ່ ເຮົາກໍມື້ວານນີ້ ບໍ່ໄດ້ອອກງານເລີຍ. ນັ້ນລະ ປ່ຽນອາກາດ ໄຂ້ໝົດ ເປັນໄຂ້ເລີຍ ໄປຄູ່ມື້ ຄູ່ມື້ ຄູ່ມື້ເຕັກ. ແມ່ນ. ວ່າຜູ້ມາມື້ໄປສອງສາມມື້ເທື່ອໜຶ່ງກໍຍັງເມື່ອຍ. ຕະກີ້ ໂອ້ ຂີ່ລົດຈັກໄປໄກເດ້ ຂີ່ຮອດສະຫວັນພຸ້ນບໍ່? ຮອດສະຫວັນ ສາມລໍ້ຂາ ຂ້ອຍຍັງຂີ່ຮອດສະຫວັນ ຈະເລັ່ງ. ມາປະຢູ່ພຸ້ນ ພໍໄດ້ແລ່ນໄປຊິໄກ. ໂດຍ. ຈ້າງສາມລໍ້ເຂົາບໍ່ໄຫວ ບໍ່ໄດ້ເລີຍ. ບໍ່ມີໄກ່ກໍເສຍເງິນສາມລໍ້. ໂດຍ. ນີ້ລໍ້ເອົາເອງ ຊື້ນ້ຳມັນໃສ່. ໂອ້ ນ້ຳມັນດຽວນີ້ແພງ ເຕັມຖັງ ຕະກີ້ຊື້ 30 ມື້ນັ້ນຊື້ 75 ຢູ່. ວ້າ ແຕ່ວ່າ ເພາະວ່າຈະໄປເຕີມບັດນີ້ແຮງອັນນັ້ນ. ລົດຈັກນີ້ປົກກະຕິເຮົາເຕີມ 70 80 ເຕັມຖັງ ບັດນີ້ ແມ່ນ 110,000 ບັດນີ້. ແມ່ນນະ. ນີ້ນ້ຳມັນ ນີ້ນ້ຳມັນ ຊື້ນ້ຳມັນຫວຽດຕຸກ 5 ລິດນັ້ນ. ຕະກີ້ມີແຕ່ແສນດົງ. ດຽວນີ້ 140,000 ເດ້ ມັນຂຶ້ນ. ຕຸກໃຫ້ຢູ່ມັນຫຼາຍ ໄປຊື້ສະຫວັນແຮງກະເຕັກ. ໂດຍ. ບໍ່ເຕັມຊ້ຳ 140,000 ຕຸກ 5 ລິດ. ສຸຊາດໃຊ້ນ້ຳມັນຫວຽດບໍ່? ນ້ຳມັນຫວຽດ. ມັນກໍໃຊ້ດີຢູ່ບໍ່? ຈັ່ງວ່າ ເຂົາວ່າບັດຫວຽດວ່ານ້ຳມັນລາວເຮົາບໍ່ຄັກ. ບໍ່? ບັດລາວວ່ານ້ຳມັນຫວຽດບໍ່ຄັກ ແຕ່ວ່າຫວຽດລາຄາລົດມັນກໍລາຄາ 30-40 ລ້ານ ມັນກໍຍັງໃຊ້ນ້ຳມັນອັນນີ້. ໄປເຊີນທີ່ລົດເຮົາເລີຍອີກຫ້າງນີ້. ລົດອັນນີ້ກໍ ລົດມັນຊື້ອອກແຕ່ຫ້າງ 30-40 ລ້ານ ມັນຍັງໃສ່ນ້ຳມັນອັນນັ້ນ. ມັນບໍ່ມັກເດ້ນ້ຳມັນແດງນະ. ໂດຍ. ມັນມັກນ້ຳມັນເຫຼືອງ ນ້ຳມັນຂຽວ ມັນມັກ. ໂອ້ ນ້ຳມັນເຫຼືອງຄືນ້ຳມັນ. ໂດຍ. ຄືນ້ຳມັນກຸກສີມັນ. ໄປຊື້ທຳອິດຈົນວ່າ ຫ້ອຍ ແມ່ນບໍ່? ໂດຍ. ເຮົາເຮັດເອົາ ນ້ຳມັນຫຍັງນີ້ ເຮົາວ່າ ບັດຢາກຄືນ້ຳມັນໄອ້ກາຊວນອີ່ຫຍັງນີ້ ແຕ່ວ່າເອົາໄປໃຊ້ລົດຈັກ ເອົ້າ ເອົາໃຊ້ລົດຈັກໄດ້ເນາະ. ແມ່ນ. ແອດຊັງນີ້ ເຫັນແອດຊັງຄືກັນເນາະ. ຈົບຈົນແຫຼະທາງນັ້ນເນາະ ໜາວ. ເດັກນ້ອຍມັນຈັກໜ້ອຍດີ ຈັກໜ້ອຍໄຂ້ນະ ຊື້ຢາບໍ່ໄຫວຈັກເທື່ອ. ອັນນີ້ມື້ນັ້ນກໍມາແຕ່ເພິ່ນກໍເລືອດໄຫຼ ເລືອດໄຫຼ ເລືອດໄຫຼທັງ ຈິງ. ເພິ່ນມາ ເພິ່ນມາແຕ່ໃສນະ? ໂອ້ຍ ໄປຫຼິ້ນແດດຮ້ອນນີ້ ແບບໄປແຫ່ບຸນ ເພິ່ນບໍ່ເຄີຍໄປ. ອໍ ໄປແຫ່ບຸນມື້ນັ້ນບໍ່? ມາເປັນໄຂ້ເດ້ ຈະບໍ່ແຫ່ຢູ່ເຮືອນຍັງໄຂ້. ຜິດອາກາດ ເພິ່ນວ່າແມ່ມັນຫຍັງ ມັນຫຍັງເພິ່ນເລືອດເຮົາໄຫຼ ພວກນີ້ ພວກ ໄຂ້ ຢູ່ເຮືອນຍັງໄຂ້ເດັກນ້ອຍ ຕົວນີ້ກໍເດີ. ໄທຄູ່ມື້ເປັນຍາກ ເປັນເງິນເປັນຄຳເນາະ. ໂດຍ. ສູ້ຊົນອັນຂຸດມັນ ປູກມັນນຳເຂົາເບິດມື້ ແຮງແດດ. ໂດຍ. ເປັນຫຍັງ ມັນຢາກເປັນເນາະ. ແມ່ນ ບັດມັນຢາກເປັນ ອາກາດມັນປ່ຽນເດ້. ໄປຮັບຈ້າງເຂົາມື້ລະແສນ ຈົນວ່າແດດຮ້ອນ ຈົນວ່າເຫື່ອແຕກເຫື່ອແຕນເນາະ ເປັນຫຍັງ ໄປແຫ່ບຸນມັນເມື່ອຍຫຼາຍຄົນເນາະ. ມັນເມື່ອຍແລ້ວ ມັນແດດປ່ຽງ ໄປມ່ວນ ມັນເມື່ອຍ ມ່ວນ ມານັ່ງຕາກແດດ. ເອົ້າ ແຕ່ເຮົາມາ ເຮົາຍັງບໍ່ໄດ້ໄປໃສເລີຍໄດ໋ ມື້ນັ້ນນອນເລີຍ. ອັນນັ້ນປວດຫົວ. ສູໄປແຫ່ບຸນມ່ວນກິນສະໜຸກ ໄຂ້ ໄປປູກມັນຕາກແດດເບິດມື້ ບໍ່ເປັນ ຄືວ່າແລ້ວ ແບບເພິ່ນບໍ່ເຄີຍໄປແນວນັ້ນບໍ່ຈັກ. ບໍ່ເຄີຍຂຶ້ນວັດຈັກເທື່ອ. ບໍ່ເຄີຍບໍ່? ບໍ່ໄດ້ໄປ ວັດນັ້ນ ໝູ່ຊວນກໍບໍ່ໃຫ້ໄປ. ຊາວບ້ານຫາກໍບໍ່ໄດ້ໄປ ບໍ່ເຄີຍຂຶ້ນວັດ. ເດັກນ້ອຍຊ່ວງນີ້ເຂົາບໍ່ໄປ. ເພິ່ນບໍ່ເຄີຍຂຶ້ນວັດເນາະ. ໂດຍ. ແບບບຸນບັ້ງໄຟຂ້ອຍ ຄັນຂ້ອຍບໍ່ພາໄປ ຂ້ອຍບໍ່ໃຫ້ໄປ. ຢ້ານເນາະ. ບຸນແຮງກະແດກ ບໍ່ໄດ້ໄປ. ບຸນຊ່ວງເຮືອ ບຸນບັ້ງໄຟສະແດງ ຂ້ອຍຊວນໄປເບິ່ງ. ໂດຍ. 4 ໂມງກໍພາມາໂລດ ກໍບໍ່ໄດ້ຢູ່ຄ່ຳນະ. ໂດຍ. ບໍ່ໃຫ້ໄປນຳໝູ່ ໄປນຳໝູ່ກໍບໍ່ມັກ. ໂດຍ. ນ້ອຍ ຕັ້ງໃຈຮຽນກ່ອນ. ແມ່ນ ຕັ້ງໃຈຮຽນ ຊິໄດ້ມີອະນາຄົດທີ່ດີ. ອັນນີ້ເພິ່ນມາຊ່ວຍນີ້ ໂອ້ຍ ບໍ່ມີປັນຍາສົ່ງເສີມ. ໂດຍ. ເປັນແນວໃດ ລົດຖີບໄຟຟ້ານະ ຍັງຂີ່ໄດ້ຢູ່ບໍ່? ໄດ້. ຮະ? ອັນນັ້ນແຫຼະ ແບັດເບິດອີກລະ. ເບິດ. ບໍ່? ເບິດ ເບິດ ສີ່ຄິວ. ໄປມື້ອື່ນນະ ໄປຕອນເຊົ້າກັບກາງເວັນເມືອເຮືອນນີ້ໝົດ. ຍັງຢູ່ ບໍ່ແມ່ນໝົດ ແຕ່ວ່າມັນຢ້ານໝົດ. ສົ່ງຍັງຢູ່ ບໍ່ໃຫ້ມັນຂາດ. ມັນໄປຊ່ອງມືໂຮງຮຽນນະໝົດເລີຍ. ແມ່ນ ຕອນແລງໝົດເລີຍ. ແຕ່ວ່າມັນບໍ່ຂີ່ ມັນເຫັນແບັກຍັງນ້ອຍແລ້ວມັນບໍ່ຂີ່ ມັນຢ້ານໝົດ ມັນຢ້ານແບບວ່າໝົດແລ້ວມັນຕາຍເລີຍນະ. ທຸກຫຼັງຄາຍັງບໍ່ທັນມີໄຟບໍ່ ຢູ່ໝ່ອງນີ້ນະ? ຍັງເລີຍເນາະ. ເສົາຈັກໄຟຟ້າເດ້. ຈັກປັ່ນໄຟ. ມື່ນຂີ່ລົດຖີບໄປ ຢາກເອົາລົດຈັກພໍ່ກໍບໍ່ໃຫ້ ວ່າຢ້ານລົ້ມຢ້ານຫຍັງຍາກ. ແມ່ນ. ມື້ນັ້ນກໍ ມັນສູງ. ແມ່ນ ມັນຍາກທາງເຂົ້າເຮືອນ. ທາງເຂົ້າໄດ້ພັກ ເຈົ້າບໍ່ເບິ່ງ. ເຈົ້າເບິ່ງພັກມັນ ທາງເຂົ້າບໍ່ເຫັນອັນນັ້ນ ກໍຍາກຢູ່. ມັນຍາກເນາະ. ເຈົ້າໄປຕຳມັນຂອບຕົວນອກນະ ເຫັນ. ເຈົ້າບໍ່ເບິ່ງ ເບິ່ງແຕ່ທາງລຸ່ມ ບໍ່ເບິ່ງໜ້າທາງ. ມືຍັງບໍ່ແຂງເດ້. ເປັນຄົນທາງກວ້າງບໍ່ກວ້າງ ຕາມ ເຂົານາງລ້ຽງ ອັນເຂົານາງລ້ຽງມັນເຄີຍຂີ່ແຊງມື. ແມ່ນ ທາງນ້ອງລ້ຽງບັດເບິ່ງການຂັບກະນັ້ນຢູ່. ຂັບໄດ້ຢູ່ ຂ້ອຍຂີ່ໃຫ້ຂີ່ແຕ່ອ້ອມນີ້ ຂ້ອຍບໍ່ໃຫ້ອອກນອກເດ້. ມັນນີ້ລອງໃຫ້ມັນອອກນອກ ມື້ໜຶ່ງເກືອບລົ້ມແລ້ວ. ຢ້ານລົດຄູ່ມື້ນີ້. ແມ່ນ ລົດມັນຫຼາຍຊ້ຳ ມື້ນັ້ນນີ້ແລ່ນໄວຊ້ຳ. ອັນນີ້ກໍມີລົດຜ່ານຍັງໄຄ ມັນຕຳໜ້ອຍ. ໂດຍ. ທາງນີ້ນີ້ຊ້າບໍ່ໄດ້. ໂດຍ. ເອົາໄປຈູງຊ້າໆ ພໍດີລົດມັນໄຫຼເຄື່ອນໆມາຕາຍ. ໂດຍ. ມັນໄລ່ກັນຕະຫຼອດ. ໂດຍ. ແຕ່ພວກຂ້າຢ່າມາ ພວກຂ້າຍັງໄປຢູ່. ໂດຍ. ໄລ່ກັນຄືຖືກ ພວກຂ້າໄມ້ຂະຍູງກໍໄລ່. ດຽວນີ້ມັນ ມື້ນີ້ມັນ ວຽດໄດ້ ມັນບໍ່ໄດ້ຢ້ານ. ມື້ນີ້ໄລ່ ບໍ່ມີຫຍັງວ່າ ມັນໄລ່ອັນນັ້ນ ໄມ້ຂະຍູງບໍ່ມີ ມັນໄລ່. ໂດຍ. ເສຍບາດ ເລື່ອງເຂົາໄລ່ ຕຳຫຼວດພາສີໄລ່. ໂດຍ. ປົບປົບ ໄດ້ແລ້ວ. ໜຶ້ງເຂົ້າກ່ອນ ອາບນ້ຳ. ໜຶ້ງເຂົ້າ. ໜຶ້ງເຂົ້າ. ໃຊ່ ອັນນີ້ບໍ່ທີ່ເວົ້າວ່າເກັບໄອ້ຂວດເກັບຫຍັງໄວ້ຂາຍນະ? ອັນນີ້ບໍ່? ປາໂທ້ ນີ້ເດ້ລົດນີ້ ເອົາໄປຂາຍເດີ. ພິລຶກອີ່ຫຼີເນາະ. ອໍ ໝ່ອງຈຸຟືນຈຸໄຟລາວ ພີ່ນ້ອງເອີຍ. ໂອ້ ແມ່ນບໍ່ນີ້ນະ? ໄປຂາຍແຕ່ລະເທື່ອໄດ້ເທົ່າໃດ? ຮູ້ ຊ້ຳຍັງບໍ່ໄດ້ຂາຍ. ຍັງບໍ່ໄດ້ຂາຍຈັກເທື່ອ. ເຈົ້າໄປເຫັນແລ້ວເຈົ້າເກັບມາບໍ່? ພໍບໍ່? ໂອ້ ພີ່ນ້ອງເອີຍ ຈົນເຕັມເລີຍ. ຜູ້ໃດມາເສື້ອດຳ? ຮະ? ຜູ້ໃດເສື້ອດຳ? ໃຜເສື້ອດຳ? ຜູ້ນັ້ນເດ້ ເຕ້ຍໆນະ. ເຕ້ຍໆ ໃຜ? ບໍ່ແມ່ນບ່າວນິວບໍ່? ຮະ? ລຸງນິວ ລຸງໜວດບໍ່? ໃຜ? ເຫັນບໍ່? ຈອບໆ ຊ່ອງໆ ຢູ່ບາດນີ້. ຫຍັງເດ້ບາດນີ້ ເຫັນບໍ່? ໃຜ ຜູ້ໃດ? ບ່າວບຸນບໍ່? ບ່າວບຸນ ແມ່ນ. ບ່າວເພິ່ງ ບ່າວນິວ. ບ່າວຍາວ. ໂອ້ຍ ໄກ່ບ່າວຍາວນະ. ເອີ ເອີ ເພິ່ງ ນ້ອງນິວ. ໄປ ສາມີແຕ່ລະບ່າວກັບກ່ອນເດີບັດນີ້ເດີ. ໂດຍ ໄປ ຊິໄປພຸ້ນບໍ່? ໄປຊະພີ່ນ້ອງເອີຍ ສຳລັບຄລິບນີ້ ໂອ້ ແມ່ນ້ອງໃຈດີເພິ່ນບໍ່ມາເລີຍເນາະ. ໄປເລີຍພີ່ນ້ອງເອີຍ ບໍ່ມາເລີຍເນາະ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເອີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາເລີຍເດີພີ່ນ້ອງເດີ. ສະບາຍດີ.